ຄົນ. ພາຍຸລະດູຮ້ອນໄດ້ພັດຖະຫຼົ່ມເຂົ້າຫຼາຍບ້ານເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 22 ມີນາ 2026. ໃນນັ້ນມີບ້ານວຽງຄຳໄດ້ຮັບຜົນເສຍຫາຍຢ່າງໜັກໜ່ວງ, ເຮັດໃຫ້ເຮືອນ, ໂຮງຮຽນ, ການຄ້າ, ພາຫະນະ, ຕະຫຼາດ, ວັດວາອາຮາມ ແລະ ຊັບສິນອື່ນໆຂອງພໍ່ແມ່ປະຊາຊົນເປ່ເພຫຼາຍກວ່າ 1,500 ຫຼັງຄາເຮືອນ. ທ່ານ ປໍວ່າງ ໄຊຍາວົງ ເລຂາພັກບ້ານໃນບ້ານວຽງຄຳ ໄດ້ໃຫ້ສຳພາດຕໍ່ທີມຂ່າວໃນວັນທີ 23 ມີນາ 2026 ວ່າ ບ້ານວຽງຄຳເປັນບ້ານໜຶ່ງທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ເກີດມີລົມ ແລະ ໝາກເຫັບຕົກຢ່າງກະທັນຫັນຮ້າຍແຮງ ໃນເວລາປະມານ 16 ຫາ 17 ໂມງ ຂອງວັນທີ 22 ມີນາຜ່ານມາ, ສົ່ງຜົນໃຫ້ມີເຮືອນເປ່ເພເສຍຫາຍໜັກໜ່ວງ ຈຳນວນ 1,593 ຫຼັງຄາເຮືອນ, ໂຮງຮຽນສາມຫຼັງ, ມີຄົນໄດ້ຮັບບາດເຈັບເລັກນ້ອຍຫ້າຄົນ, ບາດເຈັບສົມຄວນສາມຄົນ, ມີພາຫະນະເປ່ເພປະເພດລົດໃຫຍ່, ລົດຈັກ, ຕະຫຼາດ, ຮ້ານຄ້າ, ວັດວາອາຮາມ, ບ່ອນທຳການຜະລິດ ແລະ ຊັບສິນຕ່າງໆຂອງພໍ່ແມ່ປະຊາຊົນທົ່ວບ້ານອີກຈຳນວນຫຼາຍ, ເຊິ່ງຍັງບໍ່ສາມາດປະເມີນມູນຄ່າເສຍຫາຍໄດ້. ເຈົ້າ, ຂ້າພະເຈົ້ານີ້ຖືວ່າຊື່ ເປົາຫວ່າງ ໄຊຍະວົງ ເປັນເລຂາພັກບ້ານໃນບ້ານວຽງຄຳ. ຖືວ່າຂໍລາຍງານສະພາບກ່ຽວກັບການເກີດອຸບັດຕິເຫດພາຍຸລະດູຮ້ອນເມື່ອວັນທີ 22 ມື້ວານນີ້ ໃນເວລາປະມານ 16 ໂມງແລງ ຖືວ່າໄດ້ມີພາຍຸລົມແຮງ ພ້ອມໝາກເຫັບຕົກຢູ່ເຂດບ້ານວຽງຄຳຂອງພວກເຮົາ. ຖືວ່າເຮັດໃຫ້ເຮືອນປະຊາຊົນເປ່ເພທັງໝົດ ແລ້ວກໍທາງໂຮງຮຽນປະຖົມບ້ານວຽງຄຳ. ແລະ ສ່ວນການເປ່ເພຢູ່ນີ້ ພວກເຮົາໄດ້ສັງລວມທັງໝົດ ແມ່ນບ້ານພວກເຮົາມີຢູ່ 1,593 ຄອບຄົວ ຖືວ່າຖືກຜົນກະທົບເຕັມໆກ່ຽວກັບພາຍຸຊຸດນີ້. ຖືວ່າສ່ວນຄອບຄົວ ແລະ ຍັງຖືກຜົນກະທົບທີ່ນ້ອຍໜ້ອຍໜຶ່ງ ລະແມ່ນຢູ່ໜ່ວຍ 83, 82 ແລະ 80 ເທົ່ານັ້ນ ເພາະວ່າເຫຼືອນັ້ນລະແມ່ນຖືວ່າຖືກຜົນກະທົບເບິດ. ຊັ້ນລະແມ່ນມາເບິ່ງຄວາມເປັນຈິງ ປະຊາຊົນບ້ານເຮົາກໍແມ່ນມີຄວາມເສຍຫາຍຫຼາຍ. ຊັ້ນລະແມ່ນພວກເຮົາກໍເຫັນສະພາບແບບນີ້ ພວກເຮົາກໍຢາກຮຽກຮ້ອງໃຫ້ສັງຄົມ ຜູ້ທີ່ມີນ້ຳໃຈສາທາ ເພື່ອເຂົ້າຊ່ວຍປະຊາຊົນແທ້ເຮົາ ເພາະວ່າປະຊາຊົນພວກເຮົາກໍມີຫຼາຍຊົນຊັ້ນເນາະ ມີຜູ້ຮັ່ງມີ ມີຜູ້ປານກາງ ແລ້ວກໍມີຜູ້ທຸກຍາກ ມີຜູ້ຂາດເຂີນ. ຊັ້ນລະແມ່ນສະພາບເປັນແນວນີ້ນີ້ ມີຈຳນວນໜຶ່ງ ຄອບຄົວຈຳນວນໜຶ່ງກໍຊິບໍ່ມີການມຸງເຮືອນ ມີແນວມຸງເຮືອນ. ຊັ້ນກໍຢາກຫາໃຫ້ທາງພາກສ່ວນກ່ຽວຂ້ອງ ຫຼືວ່າພາກສ່ວນຜູ້ໃດ ບຸກຄົນໃດ ຫຼືວ່ານັກທຸລະກິດຜູ້ໃດ ຢາກເຂົ້າມາຊ່ວຍເຫຼືອ ຊ່ວຍບ້ານພວກເຮົາກໍແມ່ນເຊີນມາຊ່ວຍໄດ້. ທ່ານນາຍບ້ານຍັງບອກອີກວ່າ ນອກຈາກບ້ານວຽງຄຳທີ່ໄດ້ຮັບຜົນກະທົບແລ້ວ, ຍັງມີບ້ານອ້ອມຂ້າງທີ່ມີຊາຍແດນຕິດຈອດກັນກໍໄດ້ຮັບຜົນກະທົບໜັກເຊັ່ນດຽວກັນ, ກໍຄືບ້ານໜອງແຕ່ງເໜືອ, ບ້ານຈັນສະຫວ່າງ, ບ້ານຕາດທອງ ແລະ ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງ, ໃຫ້ກຽດເຂົ້າຮ່ວມໃນພິທີ ໂດຍປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງ, ທ່ານນາງ ຈູມມາລີ ອ່ອນໄຊວຽງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍພະນັກງານຄູອາຈານ, ຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ພິທີເລີ່ມຕົ້ນດ້ວຍບັນຍາກາດເດີນສວນສະໜາມກ້ອນກຳລັງນັກກິລາ ແລະ ການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ທີ່ສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ. ໃນໂອກາດນີ້, ທ່ານນາງ ຈູມມາລີ ອ່ອນໄຊວຽງ ໄດ້ກ່າວລາຍງານຈຸດປະສົງຂອງການຈັດງານ ເພື່ອແນໃສ່ຜັນຂະຫຍາຍສາມລັກສະນະ ແລະ ຫ້າຫຼັກມູນການສຶກສາຂອງລາວ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ມີຄຸນນະພາບສູງ, ທັງເປັນການສົ່ງເສີມໃຫ້ເຍົາວະຊົນຫັນມາຫຼິ້ນກິລາເພື່ອສຸຂະພາບ, ສ້າງຄວາມສາມັກຄີ ແລະ ຫ່າງໄກຈາກສິ່ງເສບຕິດ. ຈຸດປະສົງສຳຄັນອີກດ້ານໜຶ່ງ ເພື່ອຄັດເລືອກເອົານັກກິລາທີ່ມີພອນສະຫວັນເຂົ້າມາເປັນທີມຕົວແທນເມືອງ ເພື່ອເຄື່ອນໄຫວແຂ່ງຂັນກັບເມືອງຕ່າງໆ ແລະ ກະກຽມຄວາມພ້ອມຮອບດ້ານໃນການທີ່ເມືອງສຸຂຸມາຈະໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳກິລາທົ່ວແຂວງຄັ້ງທີ 9 ໃນປີ 2027 ທີ່ວ່າຈະມາເຖິງນີ້. ງານແຂ່ງຂັນຄັ້ງນີ້ຈະດຳເນີນໄປເປັນເວລາ 9 ວັນ, ເລີ່ມແຕ່ວັນທີ 20 ມີນາເປັນຕົ້ນໄປ, ໂດຍແບ່ງການແຂ່ງຂັນອອກເປັນສາມລຸ້ນຄື ລຸ້ນມັດທະຍົມສົມບູນ ແຂ່ງຂັນບານເຕະຊາຍຍິງ ແລະ ກະຕໍ້ຊາຍ, ມີທີມເຂົ້າຮ່ວມຈາກ ມສ ສຸຂຸມາ, ມສ ທາດສາມປາງ, ມສ ບຸງແກ້ວ ແລະ ມສ ໂນນຍາງ. ລຸ້ນມັດທະຍົມຕົ້ນ ແຂ່ງຂັນບານເຕະຊາຍ ແລະ ກະຕໍ້ຊາຍ, ລຸ້ນປະຖົມສຶກສາແຂ່ງຂັນບານເຕະຊາຍ. ການຈັດງານແຂ່ງຂັນຖືເປັນບາດກ້າວສຳຄັນໃນການຍົກລະດັບມາດຕະຖານກິລາພາຍໃນເມືອງສຸຂຸມາໃຫ້ມີປະສິດທິພາບ ແລະ ມີໃບໜ້າໃໝ່ທີ່ດີຂຶ້ນເທື່ອລະກ້າວ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ຄຳຫວ່າງ ກິໄລວັນ ຮອງປະທານກຳມະການປົກຄອງເມືອງນາກາຍ, ມີອົງການກາແດງແຂວງຄຳມ່ວນ, ພະນັກງານຈາກຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ພິທີດັ່ງກ່າວໄດ້ຮັບຟັງກ່ຽວກັບການປຸກລະດົມຈິດໃຈຂອງພະນັກງານ ໃຫ້ຮູ້ໄດ້ກ່ຽວກັບຄວາມສຳຄັນໃນການບໍລິຈາກເລືອດ, ເຊິ່ງເລືອດຂອງຄົນເຮົາມີຄວາມໝາຍຄວາມສຳຄັນຕໍ່ຊີວິດ. ການບໍລິຈາກເລືອດແມ່ນຈັດຂຶ້ນເພື່ອຊ່ວຍເຫຼືອສັງຄົມ ດ້ວຍຄວາມສະໝັກໃຈຂອງຜູ້ບໍລິຈາກເລືອດ ໂດຍບໍ່ຮຽກຮ້ອງຄ່າຕອບແທນ ເພື່ອນຳໄປຊ່ວຍເຫຼືອສັງຄົມ ກໍຄືເພື່ອນມະນຸດທີ່ມີຄວາມຕ້ອງການເລືອດ. ເພາະວ່າຄວາມຕ້ອງການເລືອດໃນປັດຈຸບັນແມ່ນມີສູງ ເນື່ອງເກີດຈາກການເກີດອຸບັດຕິເຫດ ແລະ ພະຍາດນັບມື້ເພີ່ມທະວີຂຶ້ນ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ການບໍລິຈາກເລືອດໃນຄັ້ງນີ້ ມີຜູ້ບໍລິຈາກເລືອດທັງໝົດ 12 ທ່ານ, ຍິງເຈັດທ່ານ. ນອກຈາກການບໍລິຈາກເລືອດແລ້ວ, ຍັງໄດ້ມີການມອບເຄື່ອງບຳລຸງຮ່າງກາຍຄື ນົມ, ເຂົ້າໜົມ, ນ້ຳດື່ມ, ຢາບຳລຸງເລືອດ ແລະ ເສື້ອໃຫ້ແກ່ຜູ້ບໍລິຈາກເລືອດອີກດ້ວຍ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນວັນທີ 24 ມີນາ 2026 ນີ້, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ຕາງໜ້າລັດຖະບານຂຶ້ນລາຍງານໂຄງການລົງທຶນກໍ່ສ້າງທາງລົດໄຟ ຈາກເມືອງທ່າແຂກ ແຂວງຄຳມ່ວນ ຫາໝູ່ຢາ ຊາຍແດນລາວ-ຫວຽດນາມ, ເຊິ່ງໂຄງການຍຸດທະສາດທີ່ສຳຄັນຂອງລັດຖະບານສອງປະເທດ ເພື່ອຈະຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ເຮັດໃຫ້ການຄົມມະນາຄົມສະດວກວ່ອງໄວ, ສ້າງລາຍຮັບຈາກການຂົນສົ່ງສິນຄ້າ ແລະ ຜູ້ໂດຍສານຜ່ານທາງລົດໄຟ ທີ່ຄາດວ່າຈະເພີ່ມຂຶ້ນເທົ່າຕົວ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອວຸງອ່າງ ສສ ຫວຽດນາມ ມີໄລຍະຍາວທັງໝົດ 562 ກິໂລແມັດ, ເຊິ່ງໃນນັ້ນແບ່ງອອກເປັນສາມຊ່ວງດັ່ງນີ້. ຊ່ວງທີໜຶ່ງ ເອີ້ນວ່າ 1A ເນາະ, ແຕ່ຕົວເມືອງທ່າແຂກຫາໝູ່ຢາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ, ເຊິ່ງໄດ້ເລີ່ມຈາກການເຊັນສັນຍາ ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ເພື່ອສຶກສາສຳຫຼວດ ແລະ ອອກແບບລະອຽດໂຄງການ ຕັ້ງແຕ່ວັນທີ 15 ຕຸລາ 2019. ຊ່ວງທີສອງ ເອີ້ນວ່າ 1B ແຕ່ໝູ່ຢາ ແຂວງກວາງບິງ ຫາທ່າເຮືອວຸງອ່າງ ແຂວງຮາຕິງ ເຊິ່ງມີໄລຍະຄວາມຍາວ 103 ກິໂລແມັດ. ບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດຫຸ້ນສ່ວນກຸ່ມເດວກາຂອງຫວຽດນາມ ຕັ້ງແຕ່ວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ, ເຊິ່ງປັດຈຸບັນກຳລັງດຳເນີນບັນດາຂະບວນການອະນຸມັດ ຂໍອະນຸມັດໃນ ສສ ຫວຽດນາມ ຕາມລະບຽບຫຼັກການ. ຊ່ວງທີສາມ ແຕ່ວ່າເປັນຊ່ວງທີສອງເນາະ ສືບຕໍ່ ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ເຊິ່ງມີໄລຍະທາງຍາວ 312.8 ກິໂລແມັດ. ອັນນີ້ລະແມ່ນມີການໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມເທຣດດິງມະຫາຊົນ ຄັ້ງວັນທີ 29 ມິຖຸນາ 2022 ເຊິ່ງປັດຈຸບັນນີ້ MOU ດັ່ງກ່າວກໍໄດ້ສິ້ນສຸດແລ້ວ, ແຕ່ວ່າລັດຖະບານກໍໄດ້ມີການຕົກລົງໃຫ້ບໍລິສັດນັ້ນສືບຕໍ່ MOU ເພື່ອສຶກສາໂຄງການດັ່ງກ່າວ ເພື່ອໃຫ້ມີເວລາພຽງພໍໃນການສຶກສາໂຄງການດັ່ງກ່າວ. ອັນທີສອງ ຄວາມຄືບໜ້າຂອງໂຄງການຕັ້ງແຕ່ເລີ່ມຕົ້ນມາຮອດປັດຈຸບັນ. ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການກ່ຽວຂ້ອງຂອງລັດຖະບານ ເປັນຕົ້ນແມ່ນກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ກະຊວງຍຸຕິທຳ, ສະພາແຫ່ງຊາດ, ກະຊວງປ້ອງກັນຄວາມສະຫງົບ, ທະນາຄານແຫ່ງ ສປປ ລາວ ແລະ ອຳນາດການປົກຄອງແຂວງຄຳມ່ວນເນາະ ຖືວ່າໄດ້ມີການປຶກສາຫາລື ກ່ຽວກັບບັນຫາລະອຽດຕ່າງໆ ກັບກະຊວງຂະແໜງການ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ພ້ອມດຽວກັນກໍໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການ ດັ່ງນີ້ເນາະ. ໜຶ່ງ ລັດຖະບານໄດ້ມີການແຕ່ງຕັ້ງຄະນະຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມເນາະ ຕັ້ງແຕ່ເດືອນພະຈິກປີ 2025 ປີຜ່ານມາ. ສອງ ໄດ້ແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເຈລະຈາຮ່າງສັນຍາ ຖືວ່າຄະນະເຈລະຈາສັນຍາຫັ້ນແຫຼະ ອັນນີ້ກໍມີການແຕ່ງຕັ້ງແລ້ວ ຫວ່າງເດືອນກຸມພາທີ່ຜ່ານມາ. ສາມ ໄດ້ແຕ່ງຕັ້ງຄະນະເຮັດວຽກຮ່ວມລະຫວ່າງຂະແໜງການໂຍທາທິການ ແລະ ຂົນສົ່ງ ກັບບໍລິສັດ ເປໂຕຣລຽມເທຣດດິງລາວມະຫາຊົນເນາະ. ອັນນີ້ກໍຫວ່າງເດືອນກຸມພາທີ່ຜ່ານມາ ກໍໄດ້ມີແຕ່ງຕັ້ງຄະນະເຮັດວຽກຮ່ວມກັນ ເພື່ອຕິດຕາມການຈັດຕັ້ງປະຕິບັດໂຄງການ. ຮອງນາຍົກລັດຖະມົນຕີຍັງມີຄຳເຫັນໂດຍຫວັງວ່າ ສະມາຊິກສະພາແຫ່ງຊາດຈະເຫັນດີສະໜັບສະໜູນໂຄງການນີ້ ເພື່ອໃຫ້ລັດຖະບານສາມາດຈັດຕັ້ງປະຕິບັດໄດ້. ໂຄງການລົດໄຟລາວ-ຫວຽດນາມ ຖ້າຫາກໄດ້ຖືກຮັບຮອງຈາກສະພາແຫ່ງຊາດ ແລະ ໄດ້ຈັດຕັ້ງປະຕິບັດສຳເລັດ, ຄາດວ່າຈະນຳຜົນປະໂຫຍດຢ່າງຫຼວງຫຼາຍມາສູ່ປະເທດຊາດ ທາງດ້ານເສດຖະກິດ, ລາຍຮັບການຂົນສົ່ງສິນຄ້າທີ່ຈະເພີ່ມຂຶ້ນ, ລວມທັງຊຸກຍູ້ການທ່ອງທ່ຽວໃຫ້ຟົດຟື້ນກວ່າເກົ່າອີກດ້ວຍ. ເປັນທາງການ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມີນາ 2026 ທີ່ສຳນັກງານປົກຄອງແຂວງ, ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ປະທານຄະນະກຳມະການປົກຄອງແຂວງ. ເຂົ້າຮ່ວມກອງປະຊຸມມີບັນດາທ່ານຄະນະກຳມະການປົກຄອງແຂວງ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຫ້ອງວ່າການສະພາປະຊາຊົນແຂວງ, ລັດວິສາຫະກິດ, ແຂກຖືກເຊີນ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ສັນຕິ ແກ້ວຍະສານ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນໄດ້ເຜີຍແຜ່ມະຕິກອງປະຊຸມຂອງລັດຖະບານສະໄໝສາມັນ ສະບັບເລກທີ 03/ລບ ລົງວັນທີ 10 ມີນາ 2026, ເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຜີຍແຜ່ຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ສະບັບເລກທີ 30/ຄປຂ ລົງວັນທີ 2 ກຸມພາ 2026 ວ່າດ້ວຍລະບອບແບບແຜນວິທີເຮັດວຽກຂອງຄະນະກຳມະການປົກຄອງແຂວງຊຸດທີ 10, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະກຳມະການປົກຄອງແຂວງ, ຜ່ານແຜນການຈັດສັນງົບປະມານຂອງແຂວງປະຈຳປີ 2026 ແລະ ການຈັດສັນໂຄງການລົງທຶນຂອງລັດປະຈຳປີ 2026 ກ່ອນສະເໜີສະພາປະຊາຊົນແຂວງຮັບຮອງ, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານການຄຸ້ມຄອງການອອກໃບຕາດິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກດ້ານການຄ້າປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດບັນດານິຕິກຳໃຕ້ກົດໝາຍຂອງແຂວງໄລຍະຜ່ານມາ, ຜ່ານຮ່າງຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ວ່າດ້ວຍກົດລະບຽບຄຸ້ມຄອງຕົວເມືອງບຸນເໜືອ. ໃນກອງປະຊຸມ ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນໃສ່ບັນດາເອກະສານທີ່ສະເໜີຂຶ້ນຢູ່ໃນກອງປະຊຸມ ແລະ ພ້ອມກັນຮັບຮອງເອົາ. ໃນຕອນບ່າຍຂອງວັນທີ 23 ມີນາ 2026 ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະໄດ້ລົງຕິດຕາມຊ່ວຍເຫຼືອ ແລະ ແກ້ໄຂຜົນກະທົບໄພທຳມະຊາດ ພາຍຸລະດູຮ້ອນ ແລະ ໝາກເຫັບຕົກຢ່າງຮຸນແຮງຢູ່ຫຼາຍບ້ານໃນຂອບເຂດເມືອງສີໂຄດຕະບອງ, ເຊິ່ງສົ່ງຜົນກະທົບເຮັດໃຫ້ບ້ານເຮືອນຂອງພໍ່ແມ່ປະຊາຊົນເສຍຫາຍໜັກ ແລະ ສ້າງຄວາມຫຍຸ້ງຍາກຕໍ່ຊີວິດການເປັນຢູ່. ໂດຍເບື້ອງຕົ້ນໄດ້ລົງໄປຫ້ອງການບ້ານວຽງຄຳ. ໃນໂອກາດນີ້, ຄະນະຮັບຜິດຊອບແຕ່ລະພາກສ່ວນ ກໍຄືບັນດາພະແນກການ ກໍໄດ້ຮ່ວມກັນປະກອບຄຳຄິດຄຳເຫັນ ເພື່ອແກ້ໄຂແຕ່ລະບັນຫາ ເປັນຕົ້ນ ໄຟຟ້າ, ນ້ຳປະປາ, ອຸປະກອນແຮງງານ, ອາຫານ, ສຸຂະພາບ, ການສຶກສາ, ສິ່ງແວດລ້ອມ, ຕະຫຼອດຮອດການປະເມີນຄວາມເສຍຫາຍ, ວິທີການຊ່ວຍເຫຼືອແບບເລັ່ງດ່ວນ ແລະ ແກ້ໄຂຍາວນານ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນໃຫ້ທິດຊີ້ນຳໃນການແກ້ໄຂບັນ ນຫາດັ່ງກ່າວຢ່າງຮີບດ່ວນ, ໂດຍສະເພາະແກ້ໄຂບັນຫາເບື້ອງຕົ້ນກ່ຽວກັບການສະໜອງລະບົບໄຟຟ້າ, ນ້ຳປະປາໃຫ້ກັບມາໃຊ້ໄດ້ຢ່າງປົກກະຕິ ເພື່ອຊ່ວຍແບ່ງເບົາຄວາມຫຍຸ້ງຍາກຂອງປະຊາຊົນໃຫ້ຫຼຸດໜ້ອຍລົງ, ພ້ອມທັງເນັ້ນໃຫ້ແຕ່ງຕັ້ງຄະນະຮັບຜິດຊອບຢ່າງລະອຽດກົມກ່ຽວ ເພື່ອຮ່ວມກັນປະສານງານໃນການແກ້ໄຂຢ່າງເປັນລະບົບກົມກ່ຽວ ແລະ ວ່ອງໄວ ເພື່ອຫຼີກລ່ຽງການໂຍນບັນຫາຄວາມຮັບຜິດຊອບໃຫ້ກັນ, ແນໃສ່ໃຫ້ປະຊາຊົນໄດ້ຮັບການຊ່ວຍເຫຼືອຢ່າງເປັນຮູບປະທຳ ແລະ ກັບມາໃຊ້ຊີວິດຢ່າງເປັນປົກກະຕິໂດຍໄວ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ຍັງໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ອົງການປົກຄອງເມືອງສີໂຄດຕະບອງ ເພື່ອນຳໄປຈັດສັນ ແລະ ແຈກຢາຍໃຫ້ກັບຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບໃຫ້ທົ່ວເຖິງ, ພ້ອມທັງໄດ້ລົງຕິດຕາມຢ່າງໃກ້ຊິດໃນພື້ນທີ່ຕົວຈິງທີ່ໄດ້ຮັບຜົນກະທົບເສຍຫາຍ ເປັນຕົ້ນ ສະຖານທີ່ຫ້ອງການ, ໂຮງຮຽນ ແລະ ເຮືອນຊານບ້ານຊ່ອງຂອງປະຊາຊົນ. ອີງຕາມການລາຍງານຂອງເລຂາຄະນະພັກເມືອງສີໂຄດຕະບອງວ່າ, ໃນຕອນແລງຂອງວັນອາທິດ ວັນທີ 22 ມີນາ 2026 ເວລາປະມານ 16 ໂມງ ໄດ້ມີພາຍຸລະດູຮ້ອນເກີດຂຶ້ນ, ເຊິ່ງເຮັດໃຫ້ເກີດມີລົມແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກໜັກຢູ່ເມືອງສີໂຄດຕະບອງ, ໂດຍສະເພາະແມ່ນຢູ່ເຂດກຸ່ມບ້ານໃໝ່ ແລະ ກຸ່ມໜອງໜ້ຽວ, ເຊິ່ງໄດ້ສົ່ງຜົນກະທົບຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນຈຳນວນ 10 ບ້ານ, ຈຳນວນ 4,889 ຫຼັງຄາເຮືອນ, ໂຮງຮຽນສີ່ແຫ່ງ, ວັດໜຶ່ງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 46 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ໃນນີ້ບ້ານວຽງຄຳມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນໄດ້ຮັບບາດເຈັບແປດຄົນ. ບ້ານຈັນສະຫວ່າງມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 1,200 ຫຼັງຄາເຮືອນ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ. ບ້ານໂພນສົມບູນມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 430 ຫຼັງຄາເຮືອນ, ລົດໃຫຍ່ເປ່ເພ 30 ຄັນ. ບ້ານຕາດທອງໄດ້ຮັບຜົນກະທົບ 423 ຄອບຄົວ, ບ້ານໃໝ່ 618 ຄອບຄົວ, ບາດເຈັບໜຶ່ງຄົນ. ບ້ານໜອງດາ ເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 37 ຫຼັງຄາເຮືອນ, ລົດໃຫຍ່ເປ່ເພໜຶ່ງຄັນ. ບ້ານໜອງແຕ່ງເໜືອ ມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 415 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ, ໂຮງຮຽນລ້ຽງເດັກ, ໂຮງຮຽນປະຖົມໜຶ່ງແຫ່ງ. ບ້ານໜອງໜ້ຽວ 130 ຄອບຄົວ, ບ້ານໂພນສະຫວັດເໜືອ 21 ຄອບຄົວ, ບ້ານຈຳປາ 22 ຄອບຄົວ. ສຳລັບການເສຍຫາຍເປັນແຕ່ລະລະດັບ, ທາງຄະນະກອງເລຂາຄະນະຄຸ້ມຄອງໄພພິບັດຂັ້ນເມືອງ, ຂັ້ນນະຄອນຫຼວງ ແລະ ຂັ້ນສູນກາງ ໄດ້ລົງເກັບກຳຂໍ້ມູນເພື່ອວາງແຜນໃນການຊ່ວຍເຫຼືອ. ໃນວັນທີ 23 ມີນາ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອນຳເອົາເຂົ້າສານ, ນ້ຳດື່ມ ແລະ ເຄື່ອງອຸປະໂພກໄປມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອຈັດສັນໄປມອບໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ເຊິ່ງເຄື່ອງທີ່ນຳໄປມອບປະກອບມີ ເຂົ້າສານເຈົ້າຈຳນວນ 20 ໂຕນ, ນ້ຳດື່ມ 50 ແພັກ, ເຄື່ອງໃຊ້ຄົວເຮືອນຈຳນວນ 200 ຊຸດ, ເຄື່ອງສຸຂະອະນາໄມຈຳນວນ 200 ຊຸດ, ສາດຢາງຈຳນວນ 1,000 ຜືນ ແລະ ມຸ້ງຈຳນວນ 1,000 ອັນ. ລວມມູນຄ່າ 1 ຕື້ 402 ລ້ານກີບ. ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ກຳລັງຂໍທິດຊີ້ນຳຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອຂໍອະນຸຍາດລະດົມທຶນຈາກສັງຄົມຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ຖ້າເພິ່ນອະນຸຍາດກໍຈະໄດ້ເປີດບັນຊີ ແລະ ຕັ້ງຈຸດໃນການລະດົມທຶນ. ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ວາງແຜນແກ້ໄຂແກ່ຄອບຄົວທີ່ໄດ້ຮັບຜົນກະທົບ ໄດ້ແຍກອອກເປັນສາມແບບຄື: ໜຶ່ງ, ຄອບຄົວທີ່ໄດ້ຮັບຜົນກະທົບທັງເປັນຄອບຄົວທີ່ທຸກຍາກ ຈະໄດ້ຮັບຊຸດທີໜຶ່ງ. ສອງ, ຄອບຄົວທີ່ໄດ້ຮັບຜົນກະທົບແຕ່ເປັນຄອບຄົວມີປານກາງ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສອງ. ສາມ, ຄອບຄົວທີ່ໄດ້ຮັບຜົນກະທົບແຕ່ເປັນຄອບຄົວກຸ້ມກິນ, ມີເສດຖະກິດດີ ແລະ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສາມ. ສຳລັບແຜນທິດທາງແກ້ໄຂແມ່ນຈະໄດ້ສົມທົບກັບກົມສັງຄົມສົງເຄາະ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນນາມກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອເກັບກຳຂໍ້ມູນ ແລະ ວາງແຜນໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບສູ່ສະພາບປົກກະຕິ. ຄວາມເທົ່າທຽມ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມີນາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສີທອງ ສີຂາວ, ຫົວໜ້າ ກົມແຜນການ ກະຊວງສຶກສາທິການ ແລະ ກິລາ, ທ່ານ ໄມເຄິນ ແດບໂບ ຫົວໜ້າຄະນະທີມງານທະນາຄານໂລກ ພ້ອມດ້ວຍຫົວໜ້າ, ຮອງຫົວໜ້າກົມ, ສະຖາບັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນຈະໄດ້ຮັບຟັງການລາຍງານຄວາມຄືບໜ້າຂອງໂຄງການ, ລວມທັງວຽກງານການເງິນ, ວຽກງານຈັດຊື້ຈັດຈ້າງ, ວຽກງານສິ່ງແວດລ້ອມ ແລະ ສັງຄົມ, ການປະຕິບັດບັນດາໜ້າວຽກທີ່ຕົກລົງຮ່ວມກັນໃນການຊຸກຍູ້ຕິດຕາມ ແລະ ເຮັດວຽກຮ່ວມກັນ ລະຫວ່າງທະນາຄານໂລກ ແລະ ໜ່ວຍຈັດຕັ້ງປະຕິບັດໃນຄັ້ງທີ່ຜ່ານມາ, ຜົນການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆຂອງແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການຢູ່ໃນໄຕມາດ 1 ແລະ ແຜນການຈັດຕັ້ງປະຕິບັດກິດຈະກຳໃນໄຕມາດ 2, ພ້ອມທັງຈະໄດ້ຮັບຟັງບາງບັນຫາສິ່ງທ້າທາຍ, ວິທີການແກ້ໄຂ ແລະ ຂໍ້ສະເໜີຕ່າງໆ ເພື່ອຮັບຮູ້ຂໍ້ມູນ, ແລກປ່ຽນ, ຮຽນຮູ້ປະສົບການເຊິ່ງກັນແລະກັນ ແລະ ຮັບປະກັນການຈັດຕັ້ງປະຕິບັດໂຄງການໃຫ້ໄດ້ຮັບຜົນສຳເລັດດີຂຶ້ນເທື່ອລະກ້າວ. ແຜນການຈັດຕັ້ງປະຕິບັດກິດຈະກຳປະຈຳປີ 2026 ຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ໄດ້ຮັບອະນຸມັດຈາກທະນາຄານໂລກ ແລະ ຄະນະນຳກະຊວງສຶກສາທິການ ແລະ ກິລາ ໃນເດືອນກຸມພາ 2026 ທີ່ຜ່ານມາ, ລວມທັງໝົດ 414 ກິດຈະກຳ, ມີປະມານ 13 ລ້ານກວ່າໂດລາສະຫະລັດ, ເຊິ່ງທຸກພາກສ່ວນຈະໄດ້ສຸມໃສ່ເຂົ້າໃນການຈັດຕັ້ງປະຕິບັດໃຫ້ສຳເລັດ ແລະ ບັນລຸຕາມແຜນການທີ່ວາງໄວ້ໃນປີນີ້. ເຖິງຢ່າງໃດກໍຕາມ, ຕາມທີ່ໄດ້ຕິດຕາມຂອງແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການໄລຍະຜ່ານມາເຫັນວ່າ ຍັງມີກິດຈະກຳຈຳນວນໜຶ່ງທີ່ບາງໜ່ວຍງານໄດ້ນຳເອົາແຜນກິດຈະກຳຂອງປີ 2025 ມາສືບຕໍ່ຈັດຕັ້ງປະຕິບັດຢູ່ໃນໄຕມາດທີ 1 ຂອງປີ 2026 ເຊິ່ງລາຍລະອຽດແມ່ນສະເໜີໃຫ້ແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການລາຍງານຄວາມຄືບໜ້າ, ບາງບັນຫາສິ່ງທ້າທາຍ, ວິທີການແກ້ໄຂ, ການສະຫຼຸບສະສາງເງິນລ່ວງໜ້າ, ລວມທັງການສ້າງແຜນງົບປະມານ ເພື່ອຈັດຕັ້ງປະຕິບັດກິດຈະກຳທີ່ໄດ້ຮັບອະນຸມັດແລ້ວ, ແຜນໃນໄຕມາດທີ 2 ເພື່ອເປັນຂໍ້ມູນສຳຄັນ ແລະ ເປັນບ່ອນອີງໃຫ້ແກ່ຄະນະຮັບຜິດຊອບໂຄງການ ແລະ ທີມງານທະນາຄານໂລກ ໄດ້ຊຸກຍູ້ຕິດຕາມ ແລະ ໃຫ້ການສະໜັບສະໜູນໃນປັດຈຸບັນ ແລະ ຕໍ່ໜ້າ ເພື່ອໃຫ້ສຳເລັດຕາມແຜນການທີ່ວາງໄວ້ຮ່ວມກັນ. ໃນວັນທີ 23 ມີນາ 2026 ນຳໂດຍທ່ານ ສີສຸດາ ໂສພາວັນດີ ກຳມະການຄະນະບໍລິຫານງານພັກກະຊວງຍຸຕິທຳ ໄດ້ນຳພາພະນັກງານລັດຖະກອນກະຊວງເຂົ້າຮ່ວມຮັບຊົມຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນ ເພື່ອຮັບຮູ້ເຂົ້າໃຈເຖິງຜົນງານ, ໄຊຊະນະ, ທາດແທ້, ມູນເຊື້ອ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະ. ເຊິ່ງຫໍພິພິທະພັນ ປກສ ໄດ້ຮັບການສ້າງຕັ້ງຂຶ້ນໃນປີ 1977 ເມື່ອກ່ອນເປັນຫ້ອງວາງສະແດງນ້ອຍຫ້ອງໜຶ່ງ ຢູ່ໃນຫໍວາງສະແດງມູນເຊື້ອກອງທັບປະຊາຊົນລາວ. ເບື້ອງຕົ້ນມີຮູບພາບ ແລະ ວັດຖຸພັນພຽງ 30 ກວ່າຊະນິດ. ມາຮອດວັນທີ 11 ກໍລະກົດ 2005 ໄດ້ແຍກອອກຈາກຫໍວາງສະແດງມູນເຊື້ອກອງທັບປະຊາຊົນລາວຢ່າງເປັນທາງການ ແລະ ໄດ້ມາຈັດວາງສະແດງຢູ່ສະໂມສອນຂອງກະຊວງປ້ອງກັນຄວາມສະຫງົບ ເພື່ອຮັບໃຊ້ກອງປະຊຸມ ແລະ ອັນສຳຄັນຕ່າງໆຂອງພັກຂອງຊາດ. ຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນ ມີເນື້ອທີ່ 9,100 ຕາແມັດ, ເນື້ອທີ່ວາງສະແດງ 7,397 ຕາແມັດ, ມີຮູບພາບທັງໝົດ 541 ແຜ່ນ, ວັດຖຸພັນຕ່າງໆ 1,000 ກວ່າລາຍການ, ໄດ້ແບ່ງອອກເປັນເກົ້າພາກວາງສະແດງຄື ວາງສະແດງພາຍໃນມີແປດພາກ ແລະ ວາງສະແດງກາງແຈ້ງໜຶ່ງພາກ, ປະກອບມີລົດ AM, ລົດດັບເພີງ, ລົດ 66, ລົດອູອອດ, ລົດລາດາ, ເຮືອ, ປືນ ແລະ ລົດຈັກ ທີ່ກຳລັງປ້ອງກັນຄວາມສະຫງົບໃຊ້ຄຸມແຫ່ການນຳແຂກພາຍໃນ ແລະ ຕ່າງປະເທດ. ພິເສດການເຂົ້າຮ່ວມຮັບຊົມໃນຄັ້ງນີ້ ຍັງໄດ້ມອບປຶ້ມກົດໝາຍຈຳນວນໜຶ່ງໃຫ້ແກ່ຫໍພິພິທະພັນປ້ອງກັນຄວາມສະຫງົບປະຊາຊົນ ເພື່ອນຳໄປວາງສະແດງ ແລະ ນຳໃຊ້ເຂົ້າໃນວຽກງານວິຊາສະເພາະອີກດ້ວຍ. ທີ່ໄດ້ຈັດຂຶ້ນໃນວັນທີ 24 ມີນາ 2026 ຢູ່ສະໂມສອນປົກຄອງເມືອງຫາດຊາຍຟອງ, ໂດຍມີທ່ານ ຄຳໝູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ມີບັນດາຄະນະປະຈຳພັກເມືອງ, ຄະນະພັກເມືອງ ແລະ ເລຂາແຕ່ລະໜ່ວຍພັກເຂົ້າຮ່ວມ. ທ່ານນາງ ພອນໄຊ ສະຫງ່າສີ ຄະນະພັກເມືອງ, ຮອງຫົວໜ້າຄະນະຈັດຕັ້ງເມືອງຫາດຊາຍຟອງ ໄດ້ລາຍງານສະຫຼຸບໃຫ້ຮູ້ກ່ຽວກັບວຽກງານກໍ່ສ້າງພັກ ໂດຍລົງເລິກທາງດ້ານການເມືອງ, ແນວຄິດ ຂອງບັນດາສະຫາຍຄະນະພັກແຕ່ລະຂັ້ນ ແລະ ສະມາຊິກພັກແຕ່ລະໜ່ວຍຮາກຖານ ທີ່ໄດ້ຮັບການຈັດຕັ້ງເຊື່ອມຊຶມບັນດາມະຕິຄຳສັ່ງ, ຂໍ້ກຳນົດຕ່າງໆຂອງພັກລັດໃນແຕ່ລະໄລຍະ, ເຜີຍແຜ່ຕໍ່ສະມາຊິກພັກທີ່ຢູ່ໃນຄວາມຮັບຜິດຊອບຂອງຕົນຢ່າງຕໍ່ເນື່ອງລຽນຕິດ. ທັງນີ້ກໍເພື່ອສຶກສາອົບຮົມການເມືອງແນວຄິດຂອງສະມາຊິກພັກ ໃຫ້ມີຫຼັກໝັ້ນປະຕິວັດ, ຕື່ນຕົວທາງດ້ານການເມືອງແນວຄິດ ແລະ ຮູ້ທັນຕໍ່ແນວຄິດກົນອຸບາຍຂອງສັດຕູ ແລະ ພ້ອມນີ້ກໍເພື່ອເປັນການຍົກສູງລະດັບຄວາມຮັບຮູ້ເຂົ້າໃຈ ກ່ຽວກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເລິກເຊິ່ງ. ໂດຍສະເພາະຄວາມຮັບຮູ້ກ່ຽວກັບລັດທິມາກເລນິນ, ຄຸນທາດການເມືອງ, ຄວາມເປັນແບບຢ່າງນຳໜ້ານຳພາ ແລະ ມີຄຸນສົມບັດສິນທຳປະຕິວັດ ເພື່ອເຮັດໃຫ້ລະບົບການຈັດຕັ້ງຂອງພັກມີຄວາມໜັກແໜ້ນເຂັ້ມແຂງ ເພື່ອສືບຕໍ່ນຳພາພາລະກິດເຮັດສຳເລັດໜ້າທີ່ທາງດ້ານການເມືອງໄດ້ເປັນຢ່າງດີ, ໂດຍຄຽງຄູ່ກັບການຕໍ່ຕ້ານບັນຫາຫຍໍ້ທໍ້, ຂໍ້ຄົງຄ້າງ ແລະ ດ້ານອ່ອນຂອງສະມາຊິກທີ່ຍັງມີແນວຄິດຖືເບົາໃນການປະຕິບັດກົດລະບຽບ, ແນວຄິດເຫັນແກ່ຕົວ, ເຫັນແກ່ສິດຜົນປະໂຫຍດສ່ວນຕົວຫຼາຍກວ່າຜົນປະໂຫຍດສ່ວນລວມ. ເມືອງຫາດຊາຍຟອງແມ່ນມີໜຶ່ງອົງຄະນະພັກເມືອງ, ມີຄະນະບໍລິຫານງານພັກເມືອງ 25 ສະຫາຍ, ຍິງສາມສະຫາຍ, ຄະນະປະຈຳພັກເມືອງເຈັດສະຫາຍ, ມີສາມຄະນະພັກຮາກຖານ ແລະ ມີໜ່ວຍພັກຮາກຖານທັງໝົດ 115 ໜ່ວຍພັກ. ເຊິ່ງຄະນະພັກແຕ່ລະຂັ້ນແມ່ນໄດ້ປັບປຸງແບບແຜນນຳພາ ແລະ ວິທີເຮັດວຽກ ໂດຍມີຈຸດປະສົງແມ່ນເພື່ອປະຕິບັດວຽກງານໃຫ້ໄປຕາມຫຼັກການລວມສູນປະຊາທິປະໄຕ, ຕັດສິນເປັນໝູ່ຄະນະ, ປະຕິບັດຢູ່ໃນລະບຽບກ້າຕຳໜິ, ສົ່ງຂ່າວເຊິ່ງກັນແລະກັນຢ່າງເປັນປົກກະຕິ, ດ້ວຍການຮັບຟັງການສະເໜີຂໍ້ຄິດເຫັນຕ່າງໆຈາກມະຫາຊົນ ແລະ ຮັບປະກັນການນຳພາວຽກງານໃຫ້ຖືກຕ້ອງຕາມແນວທາງທີ່ພັກໄດ້ກຳນົດ. ວັນທີ 24 ມີນາ 2026 ແຂວງອັດຕະປືໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງ, ໂດຍໃຫ້ກຽດປາຖະກະຖາຂອງທ່ານ ຄຳບຸນ ດວງພະບາງ ພະນັກງານບຳນານ, ອະດີດຮອງເລຂາພັກແຂວງ ແລະ ພັນເອກ ຈັນທະນາ ກົມມະເມືອງ ຮອງປະທານສະຫະພັນນັກຮົບເກົ່າແຂວງ, ມີຄະນະພັກ, ຄະນະນຳຂອງແຂວງ, ພະນັກງານຫຼັກແຫຼ່ງ, ພະນັກງານບຳນານ, ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມ. ໃນໂອກາດນີ້, ທ່ານ ຄຳບຸນ ດວງພະບາງ ໄດ້ຍົກໃຫ້ເຫັນຂະບວນການປະຕິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີ ແຫ່ງການນຳພາຊີ້ນຳຂອງພັກປະຊາຊົນລາວໃນແຕ່ລະໄລຍະຜ່ານມາ, ມູນເຊື້ອໃນການຕໍ່ສູ້ຕີເອົາຊະນະຈັກກະພັດຕ່າງດ້າວຜູ້ຮຸກຮານ ໄດ້ຜະເຊີນໜ້າກັບພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ພັກເຮົາໄດ້ແບກຫາບເອົາພາລະກຳອັນໜັກໜ່ວງ ເພື່ອນຳພາຊີ້ນຳປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດ ແລະ ລູກແຫຼ່ງຕີນມືປະຕິການຂາຍຊາດຢ່າງດຸເດືອດຂ້ຽວຂາດ, ເຕັມໄປດ້ວຍຄວາມເສຍສະຫຼະ ກ້າວໄປເຖິງການປົດປ່ອຍປະເທດຊາດຢ່າງສົມບູນໃນປີ 1975 ແລະ ໄລຍະປົກປັກຮັກສາ, ສ້າງສາພັດທະນາປະເທດຊາດ, ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຕະຫຼອດ 71 ປີຜ່ານມາ, ພັກປະຊາຊົນປະຕິວັດລາວໄດ້ເອົາໃຈໃສ່ນຳພາຊີ້ນຳດ້ວຍຄວາມເດັດດ່ຽວ, ສະຫຼາດສ່ອງໃສ ແລະ ມີຄວາມເຕີບໃຫຍ່ເຂັ້ມແຂງໃນທຸກດ້ານເປັນກ້າວໆມາ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ, ມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ນັ້ນຄືຫຼັກການລວມສູນປະຊາທິປະໄຕ. ເວລາໃດກໍຖືສຳຄັນການເສີມຂະຫຍາຍຄວາມສາມັກຄີເປັນເອກະພາບບົນພື້ນຖານແນວທາງແຜນນະໂຍບາຍຂອງພັກ. ພັກໄດ້ເປັນເຈົ້າການປັບປຸງປ່ຽນແປງຕົນເອງຢູ່ສະເໝີ, ເອົາໃຈໃສ່ບຳລຸງສ້າງຖັນແຖວສະມາຊິກພັກໃຫ້ມີຄວາມເປັນແບບຢ່າງນຳໜ້າ, ເປັນກຳລັງແຮງສູ້ຮົບໃນທຸກຂົງເຂດວຽກງານ, ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນຮາກຖານ. ຈາກນັ້ນ, ທ່ານ ຈັນທະນາ ກົມມະເມືອງ ກໍໄດ້ຍົກໃຫ້ເຫັນເຖິງວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ໂດຍຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ການກຳເນີດ, ບັ້ນຮົບປ້ອງກັນຕົວເມືອງທ່າແຂກ, ສະພາບ ແລະ ການກະກຽມການຕໍ່ສູ້ຕ້ານພວກລ່າເມືອງຂຶ້ນແບບເກົ່າຂອງໜ່ວຍພັກເມືອງທ່າແຂກ, ເຫດການ ແລະ ການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນຢູ່ເມືອງທ່າແຂກ, ຍ້ອນການກະທຳທີ່ໄຮ້ມະນຸດສະທຳ ແລະ ໂຫດຮ້າຍປ່າເຖື່ອນຂອງພວກລ່າເມືອງຂຶ້ນແບບເກົ່າຜູ້ຮຸກຮານ ໃນວັນທີ 21 ມີນາ ຈຶ່ງກາຍເປັນວັນຄຽດແຄ້ນຂອງປະຊາຊົນລາວ. ແຂວງຫຼວງນ້ຳທາ ເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ວ່າດ້ວຍການສຶກສາຄວາມເປັນໄປໄດ້ໂຄງການປູກໄມ້ຕິ້ວ, ໄມ້ຂີ້ເຫຼັກ ຢູ່ເຂດບ້ານພະຍາຫຼວງ ເມືອງລອງ ລະຫວ່າງອົງການປົກຄອງແຂວງ ຕາງໜ້າໂດຍຫ້ອງການຄ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຫຼວງນ້ຳທາ ແລະ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກັບບໍລິສັດສະຫວັດດີລົງທຶນກະສິກຳ ແລະ ສົ່ງເສີມການຄ້ານຳເຂົ້າສົ່ງອອກຈຳກັດຜູ້ດຽວ, ໂດຍໄດ້ຈັດຂຶ້ນຢູ່ທີ່ພະແນກແຜນການ ແລະ ການລົງທຶນເກົ່າ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພູນແກ້ວ ເລົ່າອິນ ຮອງປະທານຄະນະກຳມະການປົກຄອງແຂວງ, ມີກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກ, ປະທານ, ຮອງປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ຕາງໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ໄດ້ຜ່ານບົດບັນທຶກຮ່ວມ ເພື່ອຄຸ້ມຄອງການຈັດຕັ້ງປະຕິບັດໂຄງການ, ໂດຍກຳນົດເງື່ອນໄຂ, ຂໍ້ຜູກພັນ, ສິດ, ພັນທະ, ໜ້າທີ່, ຄວາມຮັບຜິດຊອບຂອງຄູ່ຮ່ວມບົດບັນທຶກຄວາມເຂົ້າໃຈ ເພື່ອແນໃສ່ຈັດຕັ້ງປະຕິບັດວຽກງານສຶກສາຄວາມເປັນໄປໄດ້ຂອງໂຄງການໃຫ້ຖືກຕ້ອງ, ສອດຄ່ອງຕາມກົດໝາຍ, ລະບຽບການທີ່ກ່ຽວຂ້ອງຂອງ ສປປ ລາວ. ອົງການປົກຄອງແຂວງຫຼວງນ້ຳທາ ເຫັນດີໃຫ້ບໍລິສັດສະຫວັດດີລົງທຶນກະສິກຳ ແລະ ສົ່ງເສີມການຄ້ານຳເຂົ້າສົ່ງອອກຈຳກັດຜູ້ດຽວ ດຳເນີນການເກັບກຳຂໍ້ມູນສຶກສາຄວາມເປັນໄປໄດ້ຂອງໂຄງການ. ຖ້າຫາກເຫັນວ່າມີຄວາມເປັນໄປໄດ້ໃນການລົງທຶນ, ບໍລິສັດຈຶ່ງສ້າງບົດວິພາກເສດຖະກິດເຕັກນິກ, ບົດປະເມີນຜົນການກະທົບຕໍ່ສິ່ງແວດລ້ອມແບບລະອຽດ ຫຼື ບົດສຶກສາເບື້ອງຕົ້ນກ່ຽວກັບຜົນກະທົບຕໍ່ສິ່ງແວດລ້ອມ ແລະ ອື່ນໆ ທີ່ກ່ຽວຂ້ອງກັບໂຄງການ ເພື່ອຂໍອະນຸມັດການລົງທຶນ, ເຊິ່ງພື້ນທີ່ໃນການສຶກສາຄວາມເປັນໄປໄດ້ຂອງໂຄງການ ແມ່ນຢູ່ເຂດບ້ານພະຍາຫຼວງ, ເມືອງລອງ, ແຂວງຫຼວງນ້ຳທາ, ເນື້ອທີ່ການສຳຫຼວດ 520 ເຮັກຕາ.